ມື້ນີ້ຖືວ່າໜ້າຈະສຳເລັດພີ່ນ້ອງເນາະ ສຳເລັດ 100% ເລີຍ. ພີ້ ເອົາໝູ່ມາຊ່ອຍມື້ນີ້ພີ່ນ້ອງເອີຍ. ກໍເບື້ອງຕົ້ນກໍຄືຊິໄລ່ລົງມາແຫຼະ ແຕ່ນີ້ກໍຍັງບໍ່ທັນໄດ້ກິນເຂົ້າທ່ຽງເດ້ ຈົນບ່າຍ 2 ບ່າຍ 3 ເລີຍພີ່ນ້ອງເອີຍ ຍັງບໍ່ທັນກິນເຂົ້າທ່ຽງເທື່ອນີ້. ສຳເລັດແລ້ວເດີພີ່ນ້ອງເດີ ຕັດຫຍ້າຢູ່ສວນບ່າວໂກສຳເລັດແລ້ວພີ່ນ້ອງເນາະ. ແລ້ວຕັດຫຍ້າກະສີດຢາພີ່ນ້ອງເນາະ ແລ້ວສີດຢາຈຶ່ງຂຸດຂຸມປູກນັ້ນເອງພີ່ນ້ອງເນາະ. ແຕ່ວ່າຕອນເຮັດລູກພີ່ ມື້ນີ້ເອົາເພື່ອນມາຊ່ວຍ ມາຕັດຫຍ້າຊ່ວຍພີ່ນ້ອງເນາະ ແຕ່ທ່າແຕ່ງຫັ້ນແຫຼະ ບອກຂອບໃຈຫຼາຍໆເພິ່ນ. ແລ້ວທາງນ້ອງອຳພອນເພິ່ນກະຍັງຄືເກົ່ານັ້ນແຫຼະພີ່ນ້ອງເອີຍ ກະແບບວ່າບໍ່ແມ່ນວ່າຊິຫ່າງເຫີນກັນເດ້ ກະຍັງແຊັດຍັງຄຸຍຢູ່ພີ່ນ້ອງເອີຍເນາະ. ນ້ອງອຳພອນນັ້ນກະຍັງພຸ້ນແຫຼະ ຖ້າມີເວລາບັດຍາມປູກກາເຟພຸ້ນແຫຼະພີ່ນ້ອງເອີຍເນາະ ຈຶ່ງຊິໄດ້ຊວນເພິ່ນ ແລ້ວກະຊິໄດ້ຊວນທາງທີມງານ ຖ້າວ່າທີມງານວ່າງກະຈຶ່ງຊິໄດ້ແຊັດຫາສ່ວນຕົວອີກຫຍັງພີ່ນ້ອງເອີຍເນາະ. ກະ FC ເພິ່ນກະຄອມເມັນຢູ່ວ່າ ບ່າວໂກໄດ້ຖ່າຍຄລິບຢູ່ບໍ່ຕອນຫຼິ້ນສົງການນັ້ນ ກະ ຫຼືວ່າຫຼິ້ນປີໃໝ່ຫັ້ນ ກະມີຢູ່ພີ່ນ້ອງເອີຍເນາະ ແຕ່ວ່າຄລິບມັນບໍ່ຍາວ. ເປີດພາບມາບາດນີ້ພີ່ນ້ອງເອີຍ ກະຢູ່ສວນຄືເກົ່າຄືເດີມນັ້ນແຫຼະພີ່ນ້ອງເອີຍ. ແຕ່ວ່າມື້ນີ້ກະໄດ້ເອົາໝູ່ມາຕັດຫຍ້າຊ່ອຍເນາະພີ່ນ້ອງເນາະ. ຕອນໄປທ່າແຕງໄປບ້ານປ້າຕູນເພິ່ນເມື່ອກີ້ນີ້ ບໍ່ແມ່ນວ່າເມື່ອກີ້ ຕອນເຊົ້ານີ້ພີ່ນ້ອງເອີຍ ໄປຕອນເຊົ້າເດ້ ແລ້ວກໍເຂົ້າໄປຫາເພິ່ນນຳພີ່ນ້ອງເນາະ ແລ້ວກໍໄປຮັບໝູ່ມາຕັດຫຍ້າຊ່ອຍພີ່ນ້ອງເອີຍ. ກະສຳເລັດ ມື້ນີ້ສຳເລັດເລີຍພີ່ນ້ອງເອີຍເນາະ. ຍັງຊ້ຳບ່ອນນັ້ນ ແລ້ວກະບ່ອນນີ້ ແລ້ວກະບ່ອນນີ້ ແລ້ວກະຢູ່ແຈນູ້ນພີ່ນ້ອງເອີຍ ແລ້ວກະສຳເລັດ. ແຕ່ວ່າເບິ່ງຟ້າຝົນນີ້ກະຊິຕົກແລ້ວພີ່ນ້ອງເອີຍ. ໂອ້ຍ ຕົກແລ້ວບາດນີ້ ນີ້ກະຝົນນີ້ກະໄດ້ ຄລິບມື້ເຊົ້າກະລົງຍັງບໍ່ທັນໄດ້ສຳເລັດຊ້ຳ ບໍ່ມີສັນຍານ. ປູ້ນ ບ່າວໂກໄປປະອັນໂທລະສັບຢູ່ພຸ້ນ ແຕ່ວ່າກະລົງບໍ່ໄດ້ພີ່ນ້ອງ ສັນຍານບໍ່ແຮງ. ຝົນກະຊິຕົກແລ້ວພີ່ນ້ອງເອີຍ. ເອົາ ຖືວ່າກະສຳເລັດເດີມື້ນີ້ພີ່ນ້ອງເອີຍເນາະ ອັນແຕ່ວ່າຕັດຫຍ້າເຮົາ ເຫັນໜ້າເຫັນຕາກັນພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາສືບຕໍ່ຄືເກົ່າຄືເດີມນັ້ນແຫຼະພີ່ນ້ອງເອີຍ ກໍຄືສືບຕໍ່ຕັດຫຍ້າສວນບ່າວໂກພີ່ນ້ອງເອີຍເນາະ. ມື້ນີ້ຖືວ່າໜ້າຈະສຳເລັດພີ່ນ້ອງເອີຍເນາະ ສຳເລັດ 100% ເລີຍ. ພີ້ ເຫັນບໍ່ ຍັງໜ້ອຍດຽວ. ໂອ້ ຕັດ ຕັດ ໃກ້ແລ້ວແລ້ວ. ນີ້ ຍັງແຕ່ໝ່ອງດຽວນີ້ແຫຼະ. ເອົາໝູ່ມາຊ່ອຍມື້ນີ້ພີ່ນ້ອງເອີຍ. ແຕ່ວ່າເບື້ອງຕົ້ນກໍຄືຊິໄລ່ລົງມາແຫຼະ ແຕ່ນີ້ກໍຍັງບໍ່ທັນໄດ້ກິນເຂົ້າທ່ຽງເດ້ ຈົນບ່າຍ 2 ບ່າຍ 3 ເລີຍພີ່ນ້ອງເອີຍ ຍັງບໍ່ທັນກິນເຂົ້າທ່ຽງເທື່ອນີ້. ໄປ ດຽວມາໃສ່ນ້ຳມັນກ່ອນ ນ້ຳມັນໃສ່ຈັກກ່ອນ. ຝົນກໍຊິຕົກແລ້ວພີ່ນ້ອງເອີຍ ຝົນໄລ່ແລ້ວນີ້ນີ້. ໂອ້ຍ ສອງເຄື່ອງມື້ນີ້. ຝົນນີ້ກໍຊິໄລ່ມາແຫຼະ. ເອົາ ສັ່ນທ້າຍນ້ຳມັນນີ້. ພໍດີສຳເລັດມື້ນີ້ພີ່ນ້ອງ ຕັດຫຍ້າສວນບ່າວໂກ. ສ່ຳຢູ່ນີ້ ໄປ ລຸຍຕໍ່ ຕັດຫຍ້າເຮົາ. ຕັດຕົວໃດດີເນາະ? ເມື່ອກີ້ກໍນ້ຳມັນໝົດເດ້. ວ້າວ ຈັກຕົວນີ້ແຫຼະ ຕິດແລ້ວຕ້ອງເລັ່ງນ້ຳ. ມາ ຕັດຫຍ້າຕໍ່ພີ່ນ້ອງເອີຍ. ຝົນກໍຊິຕົກແລ້ວນີ້. ໃບກໍບໍ່ເຂົ້າແລ້ວນະ. ໃບຕັດກໍບໍ່ເຂົ້ານະ. ປ່ຽນໃບກ່ອນ ໃບບໍ່ເຂົ້າແລ້ວ ໃບບໍ່ເຂົ້າ ຕັດຍາກນ້ອງເອີຍ. ຝົນກໍຊິຕົກ ໂອ້ຍ. ໂອ້ຍ ໄດ້ເນາະ ນັ້ນອອກແທ້. ໂອ້ ຟ້າກໍຮ້ອງແລ້ວ ບໍ່ຕິອອກທາງນີ້ອອກ. ຫັ້ນ ເພື່ອມັນແໜ້ນຂຶ້ນ. ຖ້າກູຫັນຢູ່ເບິ່ງນີ້ນະ ເຂົາອອກຕັ້ງ. ໃນມື້ນີ້ບໍ່ອອກ ແຂງກ່ອນ. ໂອ້ຍ ຕອນນັ້ນຄືວ່າແໜ້ນໆ ມັນເປັນອະໄລວະ ເລິກແທ້ ເອົາເລີຍ. ເມື່ອຍຕົກ. ໃຜກໍຢ່າແລ້ວໄປ ຢ່າແຫຼະ ປານຢູ່ນີ້ແຫຼະ. ໃຜນີ້ ຢາຍ ມີແຕ່ຕັດບ່ອນຫັ້ນແລ້ວ ມາ ບາດນີ້ສຳເລັດ ພີ່ນ້ອງເອີຍ ຮຽບຮ້ອຍ 100% ແລ້ວເດີພີ່ນ້ອງເດີ ຕັດຫຍ້າສວນເບົາໂກນັ້ນນະ ແລ້ວແລ້ວ ສຳເລັດອີກ ຈົບງານ ຫຼືວ່າຈົບພາລະກິດໜຶ່ງຢ່າງ. ຕໍ່ໄປແມ່ນວ່າສີດຢາ ສຳເລັດແລ້ວເດີພີ່ນ້ອງເດີ ຕັດຫຍ້າຢູ່ສວນເບົາໂກສຳເລັດແລ້ວພີ່ນ້ອງເນາະ ແລ້ວຕັດຫຍ້າ ກະສີດຢາພີ່ນ້ອງເອີຍເນາະ ແລ້ວສີດຢາຈຶ່ງຂຸດຂຸມປູກນັ້ນເອງພີ່ນ້ອງເອີຍເນາະ ແຕ່ວ່າຕອນນີ້ກະສຳເລັດຮຽບຮ້ອຍພີ່ນ້ອງເອີຍເນາະ ປະມານຢູ່ບ່າຍ 3 ຈັກເອີ້ນບ່າຍບໍ່ ແຕ່ວ່າທາງລາວຫັ້ນຊິເອີ້ນ 3 ໂມງແລງພີ່ນ້ອງເອີຍ ພໍດີ 3 ໂມງແລງ ແຕ່ວ່າຕອນນີ້ກໍບໍ່ທັນໄດ້ກິນເຂົ້າທ່ຽງ ພາກັນລຸຍກັບໝູ່ສອງຄົນ ແຕ່ວ່າຖ້າມັນເປັນພື້ນທີ່ພຽງນີ້ກະໜ້າຈະແລ້ວແຕ່ດົນແລ້ວພີ່ນ້ອງເນາະ ເພາະວ່າເບື້ອງນັ້ນມັນເປັນ ມັນຄ້ອຍເດ້ ມັນຄ້ອຍແລ້ວມັນຍາກບັດນີ້ ພຸ້ນ ເພິ່ນຍັງເລັມຢູ່ຫັ້ນຢູ່ ກໍສຳເລັດຮຽບຮ້ອຍພີ່ນ້ອງເອີຍ ບໍ່ຖ້າເລີຍ ແປວ່າບໍ່ຖ້າກັບພ້າເລີຍນະ ຕັດເລີຍ ໃຫຍ່ສ່ຳໃດກໍໃສ່ເລີຍ ເຮັດ ໂອ້ ຝົນມາແລ້ວ ເບື້ອງນັ້ນຝົນມາແລ້ວພີ່ນ້ອງເອີຍ ທຳອິດຄິດວ່າຝົນຊິມາແຕ່ທ່າແຕງ ບໍ່ແມ່ນ ຝົນມາແຕ່ປາກຊ່ອງພຸ້ນເດີ ພຸ້ນ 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 ແຕ່ພຸ້ນ ພຸ້ນ ຝົນມາ ຫາກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳພັກຜ່ອນພີ່ນ້ອງ. ໂອ້ ເລັ່ງເອົາ ເລັ່ງເອົາໂລດ ໂອ້ ໂອ້ ເຮັດ ພໍດີນ້ຳມັນເບິດ 100,000 ມື້ນີ້ ເສັດ ມາແລ້ວ ຄົນໜຶ່ງກໍໄດ້. ຝົນມາແລ້ວ ຝົນມາແລ້ວ ເອົາ ເຮັດ ເຮັດ ເຮັດລູກພີ່ ມື້ນີ້ເອົາເພື່ອນມາຊ່ວຍ ມາຕັດຫຍ້າຊ່ວຍພີ່ນ້ອງເນາະ ແຕ່ທ່າແຕງພຸ້ນແຫຼະ ບໍ່ຂອບໃຈຫຼາຍໆເພິ່ນ ແນວກິນ ແຕ່ວ່າຝົນນີ້ກໍມາແລ້ວ ຈຳເປັນຕ້ອງໄດ້ເມືອທ່ຽງພຸ້ນແຫຼະ ເມືອທ່ຽງພຸ້ນແຫຼະ ກິນເຂົ້າຢູ່ທ່ຽງພຸ້ນ ກິນເຂົ້າຢູ່ທ່ຽງນາພຸ້ນ ຢູ່ນີ້ຝົນມາແລ້ວນີ້ ຫັ້ນ ຄັນບໍ່ມານັ່ງກິນຢູ່ນີ້ ແບກໄປເລີຍ ແບກຈັກໄປເລີຍ ກິນນຳກັນອີກຢູ່ທ່ຽງ. ອ້າວ ພີ່ນ້ອງເນາະ ກະບັດນີ້ກະເປີດພາບມາກະພີ້ ຢູ່ເຮືອນຢູ່ຊານແລ້ວເດີພີ່ນ້ອງເດີ ເມື່ອກີ້ທຳອິດວ່າຊິຖ່າຍຕອນກິນເຂົ້ານຳພີ່ນ້ອງເນາະ ທາງບ່າວໂກກໍບໍ່ໄດ້ຖ່າຍຕອນກິນເຂົ້າໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ກໍເນື່ອງຈາກວ່າແບັດໂທລະສັບ ຫຼືວ່າແບັດກ້ອງມັນເບິດພີ່ນ້ອງເນາະ ແລ້ວກະຝົນຕົກແດ່ພີ່ນ້ອງ ຟ້າຮ້ອງ ແບບບໍ່ກ້າຫຼິ້ນໂທລະສັບ ແລ້ວກະບໍ່ກ້າຫຼິ້ນກ້ອງຫັ້ນນະ ເຮົາແບບວ່າຢ້ານພີ່ນ້ອງນະ ເພາະວ່າເຫັນໃນຂ່າວອີ່ຫຍັງຫັ້ນ ເຂົາວ່າ ອັນ ຟ້າຜ່າບໍ ເຫັນເຂົາເຈົ້າວ່າຟ້າຜ່າຢູ່ສາລະວັນພີ່ນ້ອງເນາະ ກະທາງບ່າວໂກເອງກໍເລີຍບໍ່ໄດ້ ຫຼິ້ນໂທລະສັບພີ່ນ້ອງ ບໍ່ກ້າຖ່າຍພີ່ນ້ອງ. ຫຼັງຈາກນັ້ນທີ່ເຮົາພັກແລ້ວເນາະພີ່ນ້ອງເນາະ ກໍວ່າຊິໄປກິນເຂົ້າ ກິນເຂົ້າຢູ່ຖຽງນາກັບໝູ່ນີ້ແຫຼະພີ່ນ້ອງເນາະ ເພາະວ່າມື້ນັ້ນກໍໄດ້ຫາເພິ່ນ ແບບວ່າຫາເພິ່ນໃຫ້ມາຕັດຫຍ້າຊ່ອຍພີ່ນ້ອງເນາະ ພໍດີສຳເລັດພີ່ນ້ອງເນາະ ທີ່ບ່າວໂກຕັດຫຍ້ານັ້ນພີ່ນ້ອງເນາະ ສຳເລັດຮຽບຮ້ອຍພີ່ນ້ອງເນາະ. ຫຼັງຈາກທີ່ວ່າຕັດຫຍ້າແລ້ວ ກໍແມ່ນວ່າສີດຢາພີ່ນ້ອງ ສີດຢາຂ້າຫຍ້າ ສີດໂຕທີ່ບ່າວໂກຕັດນັ້ນແຫຼະພີ່ນ້ອງເນາະ. ແລ້ວຫັ້ນກໍຫຼັງຈາກສີດຢາຂ້າຫຍ້າແລ້ວກໍຢາງພຽກ ແລ້ວກໍຂຸດຂຸມພີ່ນ້ອງເອີຍ ແລ້ວຂຸດຂຸມແລ້ວກໍຈຶ່ງປູກພີ່ນ້ອງເນາະ ກໍຍັງຢູ່ຫຼາຍຂັ້ນຕອນນັ້ນແຫຼະພີ່ນ້ອງເນາະ. ກະທາງບ່າວໂກເອງກະດົນແລ້ວພີ່ນ້ອງ ທີ່ບໍ່ໄດ້ໄປຮ່ວມງານກັບທີມງານພີ່ນ້ອງນະ ກະປານວ່າເປັນທິດປານໃດເດ້ ແຕ່ວ່າທາງບ່າວເມກ ບ່າວຕູນເພິ່ນກະແຊັດຫາຢູ່ ແຕ່ວ່າມື້ເຊົ້ານີ້ ທາງບ່າວໂກເອງກໍໄປຫາທາງບ່າວຕູນນຳພີ່ນ້ອງ ໄປຫາບ່າວຕູນ ແຕ່ວ່າເພິ່ນກະບໍ່ໄດ້ໄປໃສຄືກັນພີ່ນ້ອງ ກໍຍັງສືບຕໍ່ພາລະກິດເຮັດເຮືອນເພິ່ນນັ້ນແຫຼະພີ່ນ້ອງເນາະ ເຫັນທາງຊ່າງເພິ່ນມາຊ່ອຍ ແຕ່ວ່າທາງບ່າວໂກເອງກໍເລີຍມາຈາກທ່າແຕງນະພີ່ນ້ອງ ມາຈາກທ່າແຕງ ພໍດີກະຮັບໝູ່ມານຳພີ່ນ້ອງ ເອົາໝູ່ມານຳ ແລ້ວກະຮອດເຮືອນ ພໍດີຕັດຄລິບ ຕັດຄລິບແລ້ວ ແຕ່ວ່າໄຟດັບພີ່ນ້ອງເອີຍ ໄຟດັບແລ້ວ ຕັດຄລິບແລ້ວກໍຈຶ່ງຂຶ້ນເມືອຕັດຫຍ້າພີ່ນ້ອງເອີຍ ຕັດຫຍ້າກັບໝູ່ ແລ້ວກໍເລີຍເຮັດໃຫ້ທາງບ່າວໂກລົງຄລິບຊ້າພີ່ນ້ອງເນາະ ພີ້ ແລ້ວຕັດຫຍ້າ ແລ້ວກໍເທິງຕັດຫຍ້ານຳ ເທິງຖ່າຍຄລິບນຳພີ່ນ້ອງເນາະ ແລ້ວກະລົງຄລິບນຳ ແຕ່ວ່າສັນຍານຢູ່ຫັ້ນກະແບບວ່າມັນຍັງອືດໆ ພີ່ນ້ອງ ສັນຍານຢູ່ຫັ້ນມັນບໍ່ແຮງ ຢູ່ຖຽງນາບ່າວໂກມັນບໍ່ແຮງ. ພໍດີຫຼັງຈາກທີ່ວ່າຕັດຫຍ້າແລ້ວສຳເລັດເບິດ ທາງບ່າວໂກ ແລ້ວກະໝູ່ພາກັນໄປກິນເຂົ້າ ແລ້ວກິນເຂົ້າຈຶ່ງລົງມາພີ່ນ້ອງ ລົງມາບ້ານພີ້ ລົງມາບ້ານກະພໍດີຈຶ່ງໄດ້ລົງຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ແຕ່ວ່າໄປຫາບ່າວຕູນກັບນ້ອງບອງນັ້ນພີ່ນ້ອງເນາະ. ກະທາງນ້ອງອຳພອນເພິ່ນກະຍັງຄືເກົ່ານັ້ນແຫຼະພີ່ນ້ອງເອີຍ ກະແບບວ່າບໍ່ແມ່ນວ່າຊິຫ່າງເຫີນກັນໃດ ກະຍັງແຊັດຍັງຄຸຍຢູ່ພີ່ນ້ອງເອີຍເນາະ. ນ້ອງອຳພອນນັ້ນກະຍັງພຸ້ນແຫຼະ ຖ້າມີເວລາ ບັດຍາມປູກກາເຟພຸ້ນແຫຼະພີ່ນ້ອງເອີຍເນາະ ຈຶ່ງຊິໄດ້ຊວນເພິ່ນ ແລ້ວກໍຊິໄດ້ຊວນທາງທີມງານ ຖ້າວ່າທີມງານວ່າງກໍຈຶ່ງຊິໄດ້ແຊັດຫາສ່ວນຕົວອີກພີ່ນ້ອງເນາະ. ເພາະວ່າກະຖ້າປູກກໍພຸ້ນແຫຼະ ປະມານຕົ້ນເດືອນ 5 ປະມານທີ 10 ປະມານນັ້ນແຫຼະ. ເພາະວ່ານີ້ກະວັນທີ 22 ນັ້ນນີ້ ໜ້າຈະແມ່ນວັນທີ 5 ທີ 6 ຖ້າວ່າຂຸດແລ້ວນະພີ່ນ້ອງເນາະ ຖ້າວ່າຂຸດແລ້ວກໍແມ່ນວ່າປູກເລີຍ ເພາະວ່າສີດຢານີ້ໜ້າຈະມື້ໜຶ່ງນະ ເພາະວ່າມັນກະບໍ່ໄກເດ້ ນ້ຳແຕ່ສວນບ່າວໂກຫາຫ້ວຍ ປະມານໃກ້ໆເລີຍ. ຖ້າວ່າສີດຢານີ້ໜ້າຈະມື້ໜຶ່ງໜ້າຈະແລ້ວ ປະມານສີ່ຫ້າເຕົ່ານະ ປະມານນັ້ນ. ທາງທີມງານກະ ຊ່ວງນີ້ກະເຫັນບ່າວນ້ອງລາວກະໄປສວນບ່າວຕຽງມື້ນີ້ພີ່ນ້ອງ. ແຕ່ວ່າມື້ນີ້ເນາະພີ່ນ້ອງເນາະ ທາງບ້ານບ່າວໂກນນີ້ແມ່ນວ່າຝົນຕົກຄູ່ມື້ເດ້ພີ່ນ້ອງເດ້. ມື້ວານກະຕົກ ມື້ນີ້ກະຕົກອີກ. ແຕ່ໄດ້ເຫັນທາງຄລິບທາງບ່າວຕຽງ ທາງຊ່ອງບ່າວນົງພີ່ນ້ອງເອີຍເນາະ ແມ່ນວ່າຝົນຮອດແລ້ວ ສວນທາງບ່າວຕຽງຫັ້ນ ຝົນຕົກ ຫຼືວ່າພາຍຸເຂົ້າພີ່ນ້ອງເອີຍເນາະ. ແຕ່ວ່າຢູ່ສວນບ່າວຕຽງເນາະ ກະມີທາງອ້າຍແດງເພິ່ນນອນເຝົ້າຢູ່ພີ່ນ້ອງເອີຍເນາະ ແຕ່ວ່າເພິ່ນກະນອນຜູ້ດຽວ. ມື້ນັ້ນທີ່ບ່າວໂກໄປຖ່າຍຄລິບນັ້ນ ກະວ່າຊິມາຫາເພິ່ນອີກລອບແລງ ແຕ່ວ່າພາຍຸເຂົ້າຄືກັນພີ່ນ້ອງເອີຍ. ໃນມື້ນັ້ນມີທັງໝອກທັງຫຍັງ ໂອ້ ເຕັມເລີຍ ຢູ່ບ້ານກອງຕູນ. ເພາະວ່າຈາກບ້ານບ່າວໂກໄປຫາບ້ານບ່າວເມກ ຫຼືວ່າໄປ ສວນບ່າວຕຽງກໍບໍ່ໄກພີ່ນ້ອງ ໃກ້ໆໜຶ່ງ ກໍແບບທ່ຽວກໍໄດ້ພີ່ນ້ອງເນາະ ເພາະວ່າເສັ້ນທາງບ້ານບ່າວເມກກັນ ເພາະວ່າເສັ້ນທາງກໍໄປຂຶ້ນເມືອນາກໍໄດ້ພີ່ນ້ອງ ຂຶ້ນເມືອນາ ຫຼືຂຶ້ນເມືອສວນບ່າວໂກກໍໄດ້ຄືກັນພີ່ນ້ອງເນາະ. ເອົ້າ ທ້າຍນີ້ກໍບໍ່ມີຫຍັງພີ່ນ້ອງເອີຍເນາະ ກໍ FC ເພິ່ນກໍຄອມເມັນຢູ່ວ່າ ບ່າວໂກໄດ້ຖ່າຍຄລິບຢູ່ບໍ່ຕອນຫຼິ້ນສົງການນັ້ນ ກະ ຫຼືວ່າຫຼິ້ນປີໃໝ່ຫັ້ນ ກະມີຢູ່ພີ່ນ້ອງເອີຍເນາະ ແຕ່ວ່າຄລິບມັນບໍ່ຍາວພີ່ນ້ອງເອີຍເນາະ ຄລິບບໍ່ຍາວ ກໍເລີຍບໍ່ໄດ້ເອົາລົງຄລິບໃຫ້ ຫຼືວ່າບໍ່ໄດ້ເອົາລົງທາງຢູທູບໃຫ້ FC ໄດ້ເບິ່ງເນາະ ກະເພາະວ່າກໍບໍ່ໄດ້ໄປເລາະແຖວໃດນະ ມີແຕ່ວ່າຂີ່ລົດຈາກທ່າແຕງນະ ກໍຂຶ້ນມາບ້ານນີ້ເທົ່ານັ້ນພີ່ນ້ອງນະ ກໍຖ່າຍບາງສ່ວນຊື່ໆ ກໍເລີຍບໍ່ໄດ້ລົງໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ຫຼືວ່າ FC ເພິ່ນໄດ້ເບິ່ງ. ເອົ້າ ທາງບ່າວໂກເອງກໍທ້າຍນີ້ກໍບໍ່ມີຫຍັງເດີພີ່ນ້ອງເດີ ກໍບອກຂອບໃຈເນາະ ທີ່ເປັນກຳລັງໃຈໃຫ້ບ່າວໂກນຳພີ່ນ້ອງ ຫຼືວ່າເບິ່ງຄລິບບ່າວໂກແຕ່ຕອນຈົນຈົບ. ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ. ທ້າຍນີ້ກໍບ່າວໂກກໍຂໍຕົວລາໄປກ່ອນເດີພີ່ນ້ອງເດີ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກນະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກເດີພີ່ນ້ອງເດີ ບາຍບາຍ.